ບ່າວຕົ້ນພູດກັບບ່າວຍອດ ພີ່ນ້ອງ ຖ້າຫາກວ່າບໍ່ມີປະເທດໄທ ຄືຊິບໍ່ໄດ້ເຫັນນ້ອງເມສາເນາະ ບໍ່ມີເງິນແຕ່ງເມຍນັ້ນເອງ ພີ່ນ້ອງ. ສະຫວັດດີຄັບ ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ມື້ນີ້ກໍມາພົບມາພໍ້ກັບບ່າວຍອດ ພີ່ນ້ອງ ຖືວ່າຈະມາເລົ່າເລື່ອງລາວຊີວິດຂອງເພື່ອນ ແລ້ວກໍເປັນພີ່ຊາຍພ້ອມເນາະ ທາງບ່າວຕົ້ນ Channel ນັ້ນເອງ ພີ່ນ້ອງ ທີ່ຈະເກັບເລື່ອງລາວຂອງເພິ່ນມາເລົ່າໃຫ້ຟັງມື້ນີ້ເນາະ ຈາກການທີ່ທຳງານໃນປະເທດໄທເນາະ ມາໄລຍະປະມານ 24 ປີເນາະ ແຕ່ວ່າຢູ່ກິນກັບເມຍນີ້ 3 ປີກວ່າໆເນາະ ພີ່ນ້ອງ ເກືອບ 4 ປີ. ເພິ່ນໄດ້ຫຍັງແດ່ຈາກການທຳງານໃນປະເທດໄທກັບລູກກັບເມຍນີ້ 4 ປີນີ້ເນາະ ນັ້ນກໍຄື ພີ່ນ້ອງ ທີ່ດິນເນາະ ດຽວບ່າວຍອດຈະຂຶ້ນໃຫ້ເບິ່ງ. ນີ້ກໍເປັນຊ່ວງທີ່ເພິ່ນໄດ້ຊື້ດິນເນາະ ເພິ່ນກໍໄດ້ກັບມາ ບ່າວຍອດກໍເລີຍທຳເອກະສານ ເດີນເລື່ອງທຳເອກະສານໃຫ້ເນາະ ແລ້ວກໍພາເຈົ້າໜ້າທີ່ເນາະ ບໍ່ວ່າຈະເປັນນາຍບ້ານກອງຫຼອນເນາະ ເຂົ້າໄປວັດທີ່ດິນ ແລ້ວກໍຊື້ຂາຍກັນເນາະ ເຊິ່ງວ່າຊື້ດິນເນາະ ໃນ ນະ ຕອນນັ້ນ ພີ່ນ້ອງ ຕອນທີ່ບ່າວຍອດຊື້ເນາະ ກໍຢູ່ທີ່ 50,000 ບາດເນາະ 50,000 ບາດ ແຕ່ຜ່ອນຈ່າຍເປັນສາມງວດ ແລ້ວກໍຈະແລ້ວແຕ່ເພິ່ນຕົກລົງກັນເນາະ ວ່າເພິ່ນຈ່າຍກັນແນວໃດເນາະ. ບ່າວຍອດກໍໄດ້ເບິ່ງຄ່າວໆວ່າສາມງວດເນາະ ສາມງວດ ຄືເພິ່ນຈ່າຍໄປແລ້ວເນາະ ງວດໜຶ່ງ ແລ້ວກໍງວດທີສອງທີ່ຈະມາເຖິງນີ້ເນາະ ບໍ່ຮູ້ລະວັນທີຫຍັງ ແຕ່ເດືອນນີ້ແຫຼະ ພີ່ນ້ອງ ຄືເພິ່ນຈະຈ່າຍ ຖືວ່າເພິ່ນກໍໃກ້ຈົບພາລະກິດແລ້ວ ພີ່ນ້ອງ ໃກ້ຈົບພາລະກິດແລ້ວ ຖືວ່າເພິ່ນດີໃຈມາກໆນະ ພີ່ນ້ອງ ຈາກການທີ່ຂາຍເຫື່ອຂາຍແຮງ ຫຼືວ່າຈາກການທີ່ເປັນແຮງງານໃນປະເທດໄທ ແລ້ວກະບໍ່ວ່າແຕ່ໄດ້ດິນໄດ້ດອນເດ້ ພີ່ນ້ອງເນາະ ໄດ້ເມຍກະເພາະປະເທດໄທ. ເພິ່ນກ້າເວົ້າເລີຍ ເພິ່ນກ້າເວົ້າກັບບ່າວຍອດເລີຍວ່າ ໄດ້ເມຍກໍເພາະປະເທດໄທເນາະ. ອັນນີ້ບ່າວຍອດກະໄດ້ເຫັນຫຼາຍສິ່ງຫຼາຍຢ່າງນະ ແລ້ວກະໄດ້ພູດຄຸຍກັນເພື່ອນໆເນາະ ພີ່ນ້ອງເນາະ ແລະ ຫຼັງຈາກທີ່ເພິ່ນເນາະ ເກັບເງິນເນາະ ພີ່ນ້ອງເນາະ ທີ່ແບບວ່າໄດ້ໄປແຕ່ງເມຍ ແລ້ວກະຫຼັງຈາກທີ່ຢູ່ກິນກັນແລ້ວກະໄດ້ສ້າງບ້ານເນາະ ສ້າງບ້ານແລ້ວກະມາຊື້ທີ່ ເຊິ່ງວ່າບ້ານແລ້ວ ດຽວບ່າວຍອດຈະຂຶ້ນບ້ານໃຫ້ເບິ່ງເນາະ ວ່າເພິ່ນໄປຮອດໃສແລ້ວ ບ່າວຍອດກໍຈະຂຶ້ນໃຫ້ເບິ່ງພ້ອມກັນເລີຍ. ຄືຈາກການທີ່ທຳງານເນາະ ທີ່ແບບວ່າຢູ່ມາດົນນະ ພີ່ນ້ອງ ຢູ່ໄທມາດົນເນາະ ແລ້ວກໍເພິ່ນກໍຮູ້ວ່າ ຄວນເຮັດແບບໃດເນາະ ຄວນແບບວ່າເຮົາຈະສ້າງແບບໃດ ຫຼືວ່າຈະທຳງານແບບໃດໃຫ້ມັນໄດ້ເງິນໄດ້ຄຳເນາະ. ເພິ່ນກໍໄດ້ເລົ່າເນາະໃຫ້ບ່າວຍອດຟັງ ແລ້ວບ່າວຍອດກໍໄດ້ໄປເຫັນຕົວຈິງເລີຍເນາະ ກໍຄືສິ່ງທີ່ບ່າວຕົ້ນໄດ້ຈາກປະເທດໄທນະ ຄືຈະໄດ້ຫຼາຍຢ່າງມາກ. ໜຶ່ງກໍຄືລະບຽບວິໄນ ແລ້ວກໍຄວາມຮູ້ ພີ່ນ້ອງເນາະ ແລ້ວກໍລ່າສຸດຄືເພິ່ນພູມໃຈອີກຢ່າງໜຶ່ງມາກໆເນາະ ນັ້ນກໍຄືລູກຂອງບ່າວຕົ້ນເນາະ ເພິ່ນໄດ້ເກີດເນາະ ເພິ່ນໄດ້ເຕີບໂຕເນາະ ຢູ່ໃນປະເທດໄທ ເປັນສັງຄົມທີ່ດີ ເປັນສັງຄົມທີ່ຈະເລີນເນາະ ເພິ່ນໄດ້ຢູ່. ແນ່ນອນວ່າການທີ່ເຮົາເກີດຢູ່ໃນປະເທດໄທ ບໍ່ແມ່ນວ່າເຮົາຈະໄດ້ສັນຊາດໄທເນາະ. ບ່າວຕົ້ນ ແລ້ວກໍບ່າວຍອດເນາະ ກໍເຂົ້າໃຈດີເນາະວ່າ ແນ່ນອນວ່າເຮົາບໍ່ໄດ້ແມ່ນຄົນໄທເນາະ ເຮົາບໍ່ໄດ້ຫວັງສັນຊາດໄທ ແຕ່ວ່າເຮົາຫວັງແຄ່ວ່າລູກເຮົານີ້ເກີດມານີ້ ພີ່ນ້ອງ ຈະໄດ້ຮຽນຢູ່ໃນໂຮງຮຽນເນາະ ຫຼືວ່າຈະໄດ້ຮຽນຢູ່ໃນໂຮງຮຽນທີ່ດີໆ ພີ່ນ້ອງ ທຳງານໄປພ້ອມ ຫາເງິນໄປພ້ອມ ສົ່ງລູກຮຽນໄປພ້ອມເນາະ ພີ່ນ້ອງເນາະ. ຖືວ່າເປັນຜົນປະໂຫຍດທີ່ລັດຖະບານໄທນະ ເພິ່ນກໍມອງເຫັນວ່າ ແຮງງານນີ້ເພິ່ນກໍມາຫາເງິນຢູ່ແລ້ວເນາະ ເພິ່ນກໍຢາກໃຫ້ມີນະໂຍບາຍໂຕນີ້ຂຶ້ນມາເນາະ ເພິ່ນກໍເລີຍເຮັດໂຕນີ້ຂຶ້ນມາ. ບ່າວຍອດກໍດີໃຈນະທີ່ມີໂຄງການແບບນີ້ ຫຼືວ່າມັນນະໂຍບາຍແບບນີ້ເນາະ ເຊິ່ງວ່າຖ້າຫາກວ່າໄປທຳງານປະເທດອື່ນ ແນ່ນອນວ່າເອົາລູກໄປຮຽນບໍ່ໄດ້ແນ່ນອນເນາະ. ກໍຂອບບຸນຂອບຄຸນປະເທດໄທທີ່ມອງເຫັນເນາະ ມອງເຫັນ. ແລະ ຄືຈະເວົ້າເສີມອີກເນາະ ເລື່ອງຂອງບ່າວຕົ້ນ ບ່າວຕົ້ນນີ້ເພິ່ນກະສູ້ເນາະ ສູ້ຈົນວ່າໄດ້ເນາະ ໄດ້ລະດັບໜຶ່ງ ຄືບ້ານກະສ້າງໄປແລ້ວກະປະມານ 30-40 ເປີເຊັນເນາະ ບ້ານເພິ່ນນະ. ແລ້ວກະຕອນນີ້ເພິ່ນກຳລັງກໍ່ຢູ່ ພີ່ນ້ອງເນາະ ຖ້າຫາກວ່າກໍ່ເສັດແລ້ວກະປະມານ 60 ເປີເຊັນເນາະ ຈະຄືບໜ້າໄປປະມານ 60 ເປີເຊັນ ຖ້າຫາກວ່າກໍ່ເສັດແລ້ວນະ. ເພາະວ່າຕອນນີ້ຄືຍັງກຳລັງທຳຢູ່ເນາະ ຄືເພິ່ນໃຫ້ລຸງເພິ່ນເປັນຊ່າງເຮັດໃຫ້ ຄືເພິ່ນກະເວົ້າກັບບ່າວຍອດວ່າພູມໃຈມາກໆເນາະ. ສິ່ງທີ່ພູມໃຈນັ້ນກໍຄືໄດ້ແຕ່ງງານ ຫຼືວ່າໄດ້ເມຍເພາະປະເທດໄທເນາະ ໄດ້ເມຍເພາະຜືນແຜ່ນດິນໄທ ເພາະເງິນບາດໄທ ເພາະວ່າຫາເງິນຢູ່ໃນປະເທດໄທເນາະ ເພິ່ນຫາເງິນຢູ່ໃນປະເທດໄທ. ຖ້າຫາກບໍ່ມາທຳງານປະເທດໄທນະ ບ່າວຍອດຄິດວ່າໜ້າຈະບໍ່ໄດ້ນ້ອງມົນແນ່ນອນ. ໜຶ່ງ ກໍອາດຈະບໍ່ໄດ້ເຈີກັນເນາະ, ສອງ ອາດຈະບໍ່ມີເງິນແຕ່ງເນາະ ພີ່ນ້ອງເນາະ. ຄືວ່າ ລາວນີ້ຄ່ອນຂ້າງທີ່ຈະແຕກຕ່າງກັບປະເທດໄທນະ. ຄືປະເທດໄທກໍອາດຈະ ເພິ່ນກໍອາດຈະບໍ່ໄດ້ຊີຣຽສເນາະ ເພິ່ນອາດຈະຢູ່ກິນນຳກັນ ຫຼືແມ່ນຫຍັງກໍແລ້ວແຕ່ເນາະ ໂດຍທີ່ບໍ່ໄດ້ແຕ່ງງານ. ຄືຢູ່ທາງປະເທດລາວນີ້ ຄືຕ້ອງແຕ່ງງານພີ່ນ້ອງ ຢູ່ກິນນຳກັນແລ້ວເນາະ ຖືວ່າມັກຮັກກັນແລ້ວກໍຕ້ອງຕັດສິນໃຈແຕ່ງງານ. ອັນນີ້ຄືສິ່ງສຳຄັນທີ່ບ່າວຍອດຢູ່ໄດ້ເຫັນຢູ່ໃນ ສປປ ລາວເນາະ. ຄືຄົນບ້ານນອກນີ້ຍິ່ງແຕ່ງງານໄວພີ່ນ້ອງເນາະ ຄົນບ້ານນອກຍິ່ງແຕ່ງງານໄວ ແຕ່ກໍຕ້ອງມີຄ່າສິນສອດເນາະ. ບ່າວຕົ້ນຄືກັນ ຖ້າຫາກວ່າບໍ່ມາທຳງານໃນປະເທດໄທເນາະ ເພິ່ນກໍຈະບໍ່ໄດ້ຄ່າສິນສອດແຕ່ງເມຍ ເພິ່ນກໍເວົ້າໄດ້ເຕັມປາກວ່າ ເມຍກໍໄດ້ ເພາະປະເທດໄທ ນີ້ຄືເລື່ອງຈິງເນາະພີ່ນ້ອງເນາະ ນີ້ຄືເລື່ອງຈິງ. ກໍເປັນເລື່ອງລາວຂອງພີ່ຊາຍເຮົາເອງເນາະ ພີ່ຊາຍຂອງບ່າວຍອດ ບ່າວຕົ້ນເນາະພີ່ນ້ອງ ຖືວ່າກໍຮັກແພງກັນນະ. ຖາມວ່າບ່າວຍອດຮັກແພງບໍ່? ບ່າວຍອດຮັກແພງເນາະພີ່ນ້ອງເນາະ ບ່າວຍອດຮັກແພງ ແລ້ວກໍພູມໃຈເນາະ ທີ່ໄດ້ເຈີກັນວ່າຊັ້ນຊະ ພີ່ນ້ອງ ທີ່ໄດ້ເຈີກັບບ່າວຕົ້ນເນາະ ເຊິ່ງວ່າບໍ່ໄດ້ຮູ້ຈັກກັນມາກ່ອນ ຮູ້ຈັກກັນຜ່ານໂລກອອນລາຍ ຜ່ານໂລກໂຊຊຽວເນາະພີ່ນ້ອງເນາະ. ກໍສຳລັບຄລິບນີ້ເນາະ ບ່າວຍອດຈະຖິ້ມຄລິບບ່າວຕົ້ນເນາະ ໄວ້ທາງທ້າຍ ເພາະວ່າບ່າວຍອດໄດ້ຖ່າຍໄວ້ເນາະ. ສຳລັບມື້ນີ້ບ່າວຍອດຊິຂໍລາພີ່ລານ້ອງໄປກ່ອນ ສະຫວັດດີຄັບ. ນີ້ບ່າວຕົ້ນນີ້ຄືເພິ່ນໄດ້ສ້າງເນາະ ເພິ່ນໄດ້ກໍ່ມາປະມານນີ້ ເພິ່ນກໍ່ນີ້ ຕົງນີ້ເພິ່ນກໍເທຄານນະ ຕົງນີ້ເພິ່ນກໍເທຄານ ບ່າວຕົ້ນ ເທຄານຕົງນີ້ເນາະ. ນີ້ກໍມີຮອຍໄກ່ເຂ່ຍເດ້ບ່າວຕົ້ນນີ້ ອັນນີ້ຄືໄມ້ແບບ ໄມ້ແບບຍັງບໍ່ທັນມາເດ້ ເພິ່ນກໍໃຊ້ໄມ້ແບບເກົ່ານີ້ເດ້. ນີ້ແຫຼະພີ່ນ້ອງ ຄືເຮືອນເນາະ ຫຼືວ່າບ້ານທີ່ບ່າວຕົ້ນໄດ້ໄປທຳງານໃນປະເທດໄທ. ນີ້ຄືບ້ານບ່າວຕົ້ນ Channel ເນາະ ເພິ່ນວ່າບອກໃຫ້ບ່າວຍອດຖ່າຍລອບໆເນາະ ແລະຖ່າຍແບບວ່າກໍ່ແບບນີ້ໄດ້ມາດຕະຖານບໍ່ພີ່ນ້ອງ. ຄືຢາກໃຫ້ບ່າວຕົ້ນເບິ່ງເນາະ ປະມານນີ້ເລີຍເນາະ ຢາກໃຫ້ບ່າວຕົ້ນເບິ່ງປະມານນີ້ເລີຍນີ້ພີ່ນ້ອງ. ຄືຊ່າງ ຫຼືວ່າເປັນລຸງເພິ່ນກໍເປັນຊ່າງເນາະພີ່ນ້ອງເນາະ ຊ່າງລຸງເພິ່ນກໍ່ໃຫ້ ລອບນີ້ພີ່ນ້ອງ ອ້ອມນີ້ເນາະ ແລ້ວກໍຂັ້ນຫ້ອງໜຶ່ງກໍຢູ່ທີ່ຈຳນວນ 15,000 ບາດເນາະ ໃນການຈ້າງຊ່າງກໍ່. ນີ້ຄືພາບບັນຍາກາດພີ່ນ້ອງ ພາບບັນຍາກາດ ຖືວ່າເພິ່ນກໍ່ກໍປະມານນີ້ແຫຼະ ບ່າວຕົ້ນນີ້ນະເນາະ. ອັນນີ້ຄືນ້ຳພັກນ້ຳແຮງຈາກບ່າວຕົ້ນທີ່ໄປທຳງານໃນປະເທດໄທເດ້ພີ່ນ້ອງເນາະ ນ້ຳພັກນ້ຳແຮງເນາະ ກໍກໍ່ທາງດ້ານນີ້ພີ່ນ້ອງ. ເພິ່ນບອກວ່າມາເບິ່ງຄວາມລະອຽດແດ່ ມາເບິ່ງແບບວ່າເພິ່ນກໍ່ແບບໃດເນາະ. ອັນນີ້ຄືສີມືຂອງລຸງເພິ່ນເນາະ ເພິ່ນວ່າ ງາມແຕ່ຕອນເຮົາຢູ່ບໍ່ ຕອນເຮົາບໍ່ຢູ່ບໍ່ງາມບໍ່ ເພິ່ນຢາກໃຫ້ຖ່າຍເບິ່ງເນາະ. ນີ້ກໍຖ່າຍໃຫ້ເບິ່ງ. ອັນນີ້ກໍເປັນເງິນທີ່ຫາຈາກນ້ຳພັກນ້ຳແຮງພີ່ນ້ອງ ຫາຈາກປະເທດໄທເນາະ ເປັນບ້ານຊັ້ນດຽວເນາະ ເປັນບ້ານຊົງໂມເດີນພີ່ນ້ອງ ຊົງໂມເດີນເນາະ. ນີ້ກໍເປັນພາບທີ່ບ່າວຕົ້ນໄດ້ໄປທຳງານໃນປະເທດໄທພີ່ນ້ອງ ເຮັດອາຊີບຫຼາຍໆຢ່າງເນາະ. ເພິ່ນເປັນຄົນຂະຫຍັນເດ້ ເພິ່ນເປັນຄົນຂະຫຍັນເນາະ ຈາກຊື້ທີ່ເນາະ ຊື້ທີ່ແລ້ວກະສ້າງບ້ານເນາະ ຖືວ່າສ້າງບ້ານກໍຍັງບໍ່ທັນໄດ້ແລ້ວພີ່ນ້ອງ ຍັງບໍ່ທັນໄດ້ແລ້ວເນາະ. ຊົງກໍເປັນຊົງໂມເດີນພີ່ນ້ອງ ເປັນຊົງໂມເດີນເນາະ ທີ່ເງິນໄປຫາຈາກປະເທດໄທມາສ້າງເນາະ. ແລ້ວມື້ນີ້ບ່າວຍອດກໍຈະຖ່າຍໃຫ້ເບິ່ງວ່າ ລອບໆ ຫຼືວ່າຂ້າງໃນເນາະ ເປັນປະມານໃດ. ສຳລັບຕອນນີ້ບ່າວຍອດກໍຈະເດີນທາງໄປໄທເນາະ ແຕ່ແວ່ຖ່າຍພາບບັນຍາກາດບ້ານເພິ່ນໃຫ້ເບິ່ງເນາະພີ່ນ້ອງເນາະ. ນີ້ກໍເປັນລອບໆຂ້າງໃນ ຖ່າຍພາບບັນຍາກາດ. ອັນນີ້ກໍປະມານນີ້ພີ່ນ້ອງ. ນ້ຳພັກນ້ຳແຮງຈາກການທຳງານໃນປະເທດໄທ ທີ່ແບບວ່າຫຼາຍຄົນກະດູຖູກດູແຄນເນາະ ແຕ່ວ່າພໍໄດ້ປະສົບຜົນສຳເລັດແບບນີ້ເນາະ. ອັນນີ້ກະເປັນຫຼັງບ້ານເນາະພີ່ນ້ອງເນາະ ກໍມີແຄ່ນີ້ເນາະ ເຮືອນເພິ່ນ ແລະເນື້ອທີ່ຕົງນີ້ນະພີ່ນ້ອງ ເພິ່ນກະຊື້ຂອງລຸງເພິ່ນເນາະ. ນີ້ຄືພື້ນທີ່ບ້ານພີ່ນ້ອງ ພື້ນທີ່ບ້ານເນາະ ລອບໆ. ພື້ນທີ່ລອບໆ ນີ້ຄືທາງໃນເດີບ່າວຕົ້ນເດີເນາະ ທາງໃນ ບ່າວຍອດກໍຈະຖ່າຍໃຫ້ບ່າວຕົ້ນເບິ່ງ. ນີ້ຄືທາງດ້ານໃນຂອງເພິ່ນກໍ່ເນາະ ເຊິ່ງວ່າຈ້າງສ້າງໃນມູນລະຄ່າທີ່ 15,000 ບາດເນາະ ອ້ອມນີ້ເລີຍພີ່ນ້ອງ ອ້ອມນີ້ເນາະ 15,000 ບາດໃນການຈ້າງສ້າງ. ນີ້ກະເປັນນ້ຳຮັກນ້ຳແພງພີ່ນ້ອງ ຈາກການໄປທຳງານໃນປະເທດໄທເນາະ. ປູນກະໃຊ້ປູນໄທພີ່ນ້ອງເນາະ ປູນໄທທີ່ແບບວ່າມາຕັ້ງຢູ່ລາວວ່າຊັ້ນຊະ ເປັນບໍລິສັດໄທທີ່ມາຕັ້ງຢູ່ລາວ. ດິນບລັອກນີ້ກໍກ້ອນນະພີ່ນ້ອງເນາະ ກ້ອນປະມານ 6 ບາດ. ອິດບລັອກນີ້ນະພີ່ນ້ອງ ກ້ອນປະມານ 6 ບາດເນາະ. ນີ້ຄືນ້ຳພັກນ້ຳແຮງຈາກການທຳງານໃນປະເທດໄທພີ່ນ້ອງເນາະ. ທາງເທິງກໍຈະເປັນໄອ້ໂຄງເຫຼັກພີ່ນ້ອງ ເປັນໂຄງເຫຼັກເນາະ ທາງເທິງນີ້.